ພື່ອເປັນການຕິດຕາມກວດກາຊຸກຍູ້ໂຄງການກໍ່ສ້າງໃນດ້ານຕ່າງໆ ໃຫ້ໄດ້ຮັບການຈັດຕັ້ງປະຕິບັດດຳເນີນໄປຢ່າງຕໍ່ເນື່ອງ ແລະ ມີຜົນສຳເລັດຕາມທິດທາງແຜນການທີ່ວາງໄວ້. ໃນຕອນເຊົ້າວັນທີ 5 ພຶດສະພາ 2025 ນີ້, ທ່ານ ສົມມາດ ພົນເສນາ ກຳມະການສູນກາງພັກ, ຮອງປະທານຄະນະປະຈຳສະພາແຫ່ງຊາດ ໄດ້ສົມທົບກັບລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ອົງການປົກຄອງແຂວງບໍລິຄຳໄຊ, ອົງການປົກຄອງເມືອງຄູນຄຳ ແຂວງຄຳມ່ວນ ແລະ ພາກສ່ວນທີ່ກ່ຽວຂ້ອງ ລົງເຄື່ອນໄຫວຕິດຕາມໂຄງການຟື້ນຟູກໍ່ສ້າງທາງຫຼວງແຫ່ງຊາດເລກ 8 ໄລຍະທີ່ໄດ້ຮັບຜົນກະທົບຈາກໄພພິບັດທຳມະຊາດ. ກ່ອນອື່ນ, ທ່ານຮອງປະທານສະພາແຫ່ງຊາດ ພ້ອມດ້ວຍຄະນະ ໄດ້ເດີນທາງໄປຍັງສະໜາມບໍລິເວນຂອບເຂດສະຖານທີ່ປັບປຸງກໍ່ສ້າງເສັ້ນທາງເລກ 8 ເຊິ່ງກໍຄືບັນດາຈຸດທີ່ກຳລັງຈັດຕັ້ງປະຕິບັດວຽກງານໃນດ້ານຕ່າງໆ ເພື່ອຮັບຟັງການລາຍງານສະພາບລວມໂດຍຫຍໍ້ຈາກຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງ ເປັນຕົ້ນແມ່ນ ວຽກຕັດດິນ, ວຽກໂຄງສ້າງເສັ້ນທາງ, ວຽກລະບົບປ້ອງກັນດິນເຈື່ອນເບື້ອງພູ, ວຽກລະບົບລະບາຍນ້ຳ, ວຽກລະບົບປ້າຍ ແລະ ເຄື່ອງໝາຍຈະລາຈອນຄົບຊຸດ. ໂຄງການຟື້ນຟູກໍ່ສ້າງທາງຫຼວງແຫ່ງຊາດເລກ 8 ໄລຍະທີ່ໄດ້ຮັບຜົນກະທົບຈາກໄພພິບັດທຳມະຊາດ ແຕ່ກິໂລແມັດ 42+800 ຫາກິໂລແມັດ 50+800 ບ້ານຄູນຄຳ ເມືອງຄູນຄຳ ແຂວງຄຳມ່ວນ ລວງຍາວ 8 ກິໂລແມັດ ແລະ ແກ້ໄຂໜ້າທາງບວມ ແຕ່ໄລຍະກິໂລແມັດ 52+325 ລວງຍາວ 125 ແມັດ. ບ້ານໜອງກອກ ເມືອງຄຳເກີດ ແຂວງບໍລິຄຳໄຊ ໄລຍະທາງດັ່ງກ່າວ ໄດ້ຮັບຜົນກະທົບຈາກໄພພິບັດທຳມະຊາດ, ຝົນຕົກໜັກຕິດຕໍ່ກັນຫຼາຍມື້ ແລ້ວເຮັດໃຫ້ດິນເຊາະເຈື່ອນ, ໜ້າທາງຖືກຕັດຂາດ ໄລຍະຕົ້ນເດືອນສິງຫາ 2023 ເຊິ່ງການແກ້ໄຂສຸກເສີນຜ່ານມາ ແມ່ນພຽງແຕ່ການທະລຸໃຫ້ສາມາດສັນຈອນໄປມາໄດ້ຊົ່ວຄາວ. ເພື່ອສາມາດຮັບປະກັນທາງດ້ານມາດຕະຖານເຕັກນິກ ແລະ ຫຼີກລ່ຽງຄວາມສ່ຽງເສັ້ນທາງຖືກຕັດຂາດໄລຍະລະດູຝົນ, ກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງໄດ້ສ້າງຕັ້ງໂຄງການຂຶ້ນ. ໂຄງການດັ່ງກ່າວເປັນໂຄງການຟື້ນຟູໄພພິບັດ, ເຊິ່ງກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ ເປັນເຈົ້າຂອງໂຄງການ, ໄດ້ເຊັນສັນຍາຮັບເໝົາກໍ່ສ້າງກັບລັດວິສາຫະກິດກໍ່ສ້າງທາງເລກ 8 ໃນມູນຄ່າ 215 ຕື້ 563 ລ້ານກວ່າກີບ, ສັນຍາເລກທີ 11676 ທັບ ກຂທ ລົງວັນທີ 22 ເມສາ 2024 ແລະ ເຊັນສັນຍາວ່າຈ້າງທີ່ປຶກສາກັບລັດວິສາຫະກິດວິສະວະກຳກົມຄົມມະນາຄົມ ໃນມູນຄ່າ 8 ຕື້ 671 ລ້ານກວ່າກີບ, ສັນຍາເລກທີ 11524 ທັບ ກຂທ ລົງວັນທີ 22 ເມສາ 2024. ທັງໝົດນຳໃຊ້ງົບປະມານການລົງທຶນຂອງລັດ, ມີໄລຍະກໍ່ສ້າງຕາມສັນຍາ 13 ເດືອນ, 30 ເມສາ 2024 ຫາ 30 ພຶດສະພາ 2025 ແລະ ໄລຍະຄ້ຳປະກັນ 12 ເດືອນ, 30 ພຶດສະພາ 2025 ຫາ 30 ພຶດສະພາ 2026. ລວງຍາວທາງທີ່ຈະຟື້ນຟູກໍ່ສ້າງ 8 ກິໂລແມັດ ແລະ ສ້ອມແປງໜ້າທາງຍຸບ 125 ແມັດ, ໜ້າທາງກວ້າງທັງໝົດ 8 ແມັດ, ໜ້າທາງປູດ້ວຍຢາງຂົວໜາ 8 ຊັງຕີແມັດ. ຕາມການປະເມີນຄວາມຄືບໜ້າໃນການຈັດຕັ້ງປະຕິບັດວຽກງານມາຮອດທ້າຍເດືອນເມສາ 2025 ສາມາດປະຕິບັດໄດ້ 52.25 ສ່ວນຮ້ອຍ, ເທົ່າກັບໄດ້ງົບປະມານ 112 ຕື້ກີບ, ຫຼຸດແຜນການ 42.29 ສ່ວນຮ້ອຍ. ພາຍຫຼັງທີ່ທ່ານຮອງປະທານສະພາແຫ່ງຊາດໄດ້ລົງກວດກາພາກສະໜາມສຳເລັດ, ທ່ານຍັງໄດ້ເຮັດວຽກຮ່ວມກັບຄະນະຮັບຜິດຊອບຊີ້ນຳວຽກງານໂຄງການໃນແຕ່ລະຂັ້ນ ເພື່ອຮັບຟັງການລາຍງານ ແລະ ສະເໜີບັນດາຂໍ້ສະດວກຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆ. ທັງນີ້ກໍເພື່ອເປັນບ່ອນອີງອັນສຳຄັນໃນການລົງເກັບກຳຂໍ້ມູນຕົວຈິງ ເພື່ອເຮັດໃຫ້ທ່ານຮອງປະທານສະພາແຫ່ງຊາດພ້ອມດ້ວຍຄະນະ ໄດ້ນຳເອົາຂໍ້ມູນອັນສຳຄັນດັ່ງກ່າວ ນຳໄປຄົ້ນຄວ້າປຶກສາຫາລືກັບຄະນະພັກຂັ້ນເທິງ ເພື່ອສ້າງແຜນຈັດຕັ້ງປະຕິບັດວຽກງານຢ່າງລະອຽດ ແລະ ມີຄວາມແທດເໝາະ ແນໃສ່ເຮັດໃຫ້ໂຄງການສາມາດສືບຕໍ່ຈັດຕັ້ງປະຕິບັດຢ່າງມີຜົນສຳເລັດຕາມທິດທາງແຜນການທີ່ວາງໄວ້.